ມື້ນີ້ກໍຈະມາຫໍ່ປໍເປ້ຍ. ອັນນີ້ກໍແມ່ນສູດສຳລັບຂ້ອຍເອງເນາະ. ເຄື່ອງປຸງກໍຈະມີກະຫຼ່ຳ ແລ້ວກໍແຄຣອດ ເສັ້ນລ່ອນ ເກືອ ແປ້ງນົວ ນ້ຳຕານ ພິກໄທ ແລ້ວກໍຊີ້ນ. ຂ້ອຍຈະໃສ່ຊີ້ນໝູບົດໃສ່ເນາະ. ກໍແລ້ວແຕ່ເນາະ ຖ້າເຮົາຢາກໃສ່ແບບໃດກໍໄດ້ຫັ້ນນະ. ແຕ່ວ່າອັນນີ້ກໍແມ່ນສູດສຳລັບຂ້ອຍເອງ ເຮັດກິນງ່າຍໆ. ກ່ອນຂ້ອຍຈະໄປຫໍ່ ຂ້ອຍກໍຈະເອົາກະຫຼ່ຳນີ້ທີ່ວ່າຂ້ອຍໝັກແລ້ວນະ ຂ້ອຍຈະໄປຂົ້ວກ່ອນ. ຂົ້ວໃຫ້ກະຫຼ່ຳເຮົາຍຸບໜ້ອຍໜຶ່ງ ແລ້ວເຮົາກໍຈະເອົາມາບີບເອົານ້ຳອອກ ແລ້ວຈັ່ງເອົາມາຫໍ່. ເພາະວ່າເຮັດແບບນັ້ນ ເວລາເຮົາໄປຫໍ່ ມັນຈະອ່ອນໆ ແລ້ວກໍຫໍ່ຈະງ່າຍຂຶ້ນຫັ້ນນະ. ສຳຄັນກໍຢູ່ທີ່ແຜ່ນນຳເດີ. ຖ້າແຜ່ນເຮົາໄປຊື້ມາຖືກແຜ່ນອ່ອນໆນະ ເວລາເຮົາມາພັນກໍຈະງ່າຍຂຶ້ນອີກ. ບາງເທື່ອຂ້ອຍກໍໃສ່ໄຂ່ເນາະ ແຕ່ວ່າຊຸດນີ້ຂ້ອຍຈະໃສ່ແປ້ງທຣອບປິກາ ເອົາໄປໃສ່ນ້ຳ ແລ້ວກໍໃສ່ໄມໂຄຣເວບ ເອົາມາຕິດແຜ່ນນະ ຈັ່ງເຮັດໃຫ້ງາມດີ ແລ້ວກໍຕິດທົນທານ. ເຈີກັນໃໝ່ໃນຄລິບໜ້າ. ຂອບໃຈຫຼາຍໆ. ບາຍບາຍ.